ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ Music Max Music ດີ MV ທີ່ຖືກໃຈ. ເຈົ້າ ກໍຖືວ່າຕອນນີ້ລາຍການຂອງພວກເຮົາກໍຫາເປັນລາຍການນ້ອງໃໝ່ເນາະ. ເຈົ້າ. ອອກໂທລະພາບ ຕົວນີ້ກໍຖືວ່າເປັນຄັ້ງທຳອິດເລີຍອ້າຍນ້ອຍເນາະ. ແມ່ນແລ້ວ. ສອງຄົນແລ້ວກໍຂໍຝາກເນື້ອຝາກຕົວກັບທ່ານຜູ້ຊົມສາກ່ອນເນາະ. ດຽວໆໆໆ ເຮັດແນວໃດຍັງບໍ່ທັນແນະນຳຕົວເອງເດີ ເຮັດໄດ້ໄປຝາກເນື້ອຝາກຕົວກັບທ່ານຜູ້ຊົມແລ້ວເນາະ. ຂໍໂທດເນາະ ຖືວ່າແນະນຳຕົວເປັນທາງການເລີຍອ້າຍນ້ອຍເນາະ. ເຈົ້າ. ຂ້າພະເຈົ້າ ສົມປະສິດ ພັນພິລາ ຫຼືວ່າກູດ. ຂ້າພະເຈົ້າ ທອງວັນ ພິລາວັນ ຫຼືວ່ານ້ອຍ. ເຮົາຊິທຳໜ້າທີ່ໃນການດຳເນີນລາຍການຄັ້ງນີ້ເນາະ. ເຈົ້າ. ເຊິ່ງທຸກທ່ານກໍຄົງຈະແປກໃຈວ່າ ອ້າວ ເປັນຫຍັງມື້ນີ້ພິທີກອນສອງຄົນຄືວ່າເວົ້າສຳນຽງສຽງຫຼວງພະບາງເນາະ. ເນີໆ ໜ້ອຍໜຶ່ງ. ແຕ່ພວກເຮົາຢາກໃຫ້ຮູ້ວ່າ ອັນນີ້ກໍຄືທາງດ້ານທີມງານຂອງຫຼວງພະບາງຂອງພວກເຮົາເນາະ. ແມ່ນແລ້ວ. ພາກັນສ້າງສັນຂຶ້ນມາ ເພື່ອຢາກໃຫ້ທ່ານຜູ້ຊົມຫັ້ນໄດ້ຮັບຊົມ ໃຫ້ຮັບຮູ້ກ່ຽວກັບຄວາມບັນເທີງຕ່າງໆຂອງລາວເຮົາເນາະ. ແມ່ນແລ້ວເນາະ ຊຶ່ງພວກເຮົາຈະອອກອາກາດຕັ້ງແຕ່ວັນພະຫັດຫາວັນສຸກເນາະ ໃນເວລາ 2 ໂມງຫາ 3 ໂມງເປັນຕົ້ນໄປ. ເຈົ້າ ແມ່ນແລ້ວເນາະ ຄືທຸກໆຄົນຮູ້ດີແລ້ວເນາະວ່າຕອນນີ້ກໍຄືຊ່ວງຂອງປີໃໝ່ແດ່ເນາະ. ແມ່ນແລ້ວ. ບາງຄົນກະກຳລັງເຮັດງານຢູ່ ບາງຄົນກະອາດຈະກຳລັງ ຮຽນ ກຳລັງຮຽນເນາະ ແຕ່ວ່າປີໃໝ່ນີ້ກະຢາກໃຫ້ທຸກໆຄົນກະປະສົບຜົນສຳເລັດຊະເນາະ. ແມ່ນແລ້ວ. ເຮົາກະມີແຕ່ຄຳອວຍພອນໃຫ້ທຸກໆທ່ານຈົ່ງມີສຸຂະພາບເຂັ້ມແຂງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ລວຍ ໃຫ້ລວຍ. ຂໍໃຫ້ລວຍເນາະ ສິ່ງໃດທີ່ບໍ່ດີກໍຂໍໃຫ້ມັນຜ່ານພົ້ນໄປກັບປີເກົ່າ. ແມ່ນແລ້ວ ແລ້ວກໍຖ້າທ່ານໃດເນາະ ຢາກຈະມີແຟນໃໝ່ ຫຼືວ່າຢາກຈະເຊົາແຟນເກົ່າ ກໍບໍ່ເປັນຫຍັງເນາະ ຄັນຖ້າຊອກບໍ່ໄດ້ ມາຫາພວກເຮົາສອງຄົນເນາະ. ວ່າງຢູ່ສະເໝີເນາະ. ແມ່ນແລ້ວ. ເຈົ້າ ກໍຖືວ່າ ແຕ່ກໍຢ່າລືມເນາະ ລາຍການຂອງພວກເຮົາກໍຍັງໄດ້ເປີດໂອກາດໃຫ້ທ່ານຫັ້ນໄດ້ສົ່ງ SMS ເຂົ້າມາ ເພື່ອຮ່ວມຫຼິ້ນເກມກັບພວກເຮົາ ພ້ອມກັບສົ່ງຄຳຕຳໜິຕິຊົມ ແມ່ນແລ້ວ. ມາສົ່ງໃຫ້ກັບພວກເຮົາເນາະ ເພາະວ່າພວກເຮົາອາດຈະໄປພິຈາລະນາ ແລ້ວກໍແກ້ໄຂສິ່ງໃດທີ່ບໍ່ດີກໍໃຫ້ມັນດີຂຶ້ນກວ່າເກົ່າເນາະ. ເຈົ້າ ແມ່ນແລ້ວເນາະ ກໍມາຮອດນີ້ເຮົາກໍຮູ້ຈັກກັນພໍສົມຄວນແລ້ວເນາະ ພວກເຮົາກໍຈະໄປພັກຊົມຈັກສອງສຽງເພງກັນກ່ອນ ແລ້ວເຮົາຈຶ່ງມາພົບກັນໃນໄລຍະຕໍ່ໄປ. ເຈົ້າ ຖ້າພ້ອມແລ້ວ ໄປເລີຍ. ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຢູນິເທວແຈກທຸກໆມື້ ແລະ ຍັງລຸ້ນຮັບໂຊກລົດກະບະວີໂກ້ນຳອີກ. ຮັບລາງວັນທຸກໆມື້ ພຽງແຕ່ທ່ານເປີດນຳໃຊ້ຊິມຢູນິເທວໃໝ່ ແລະ ຕື່ມເງິນພາຍໃນມື້ ເທົ່ານີ້ທ່ານກໍມີໂອກາດຮັບໂຊກທຸກໆມື້ ເລີ່ມຮັບໂຊກຕັ້ງແຕ່ມື້ນີ້ຈົນເຖິງວັນທີ 31 ມັງກອນ 2012. ໂຊກຊັ້ນທີ 2 ລຸ້ນຮັບໂຊກຫຼາຍກວ່າ 50,000 ລາງວັນ. ລາງວັນໃຫຍ່ລົດໂຕໂຍຕ້າວີໂກ້ ພຽງແຕ່ຕື່ມບັດຕື່ມເງິນທີ່ມີຮູບພາບລົດໂຕໂຍຕ້າວີໂກ້ ດ້ານຫຼັງບັດຈະມີບ່ອນຂູດລະຫັດຫົກຕົວເລກເພື່ອຫຼິ້ນເກມຮັບໂຊກ ໂທ 999 ຫຼື 989 ແລະ ຮັບຟັງຂໍ້ມູນ. ມ່ວນຊື່ນກັບການຕ້ອນຮັບປີໃໝ່ ທັງໄດ້ຮັບລາງວັນຢ່າງຫຼວງຫຼາຍ ບໍ່ມີສິ່ງໃດທີ່ຈະມີຄວາມສຸກໄປກວ່ານີ້ອີກແລ້ວແມ່ນບໍ່? ສອບຖາມຂໍ້ມູນໂທ 109 ຫຼື 021 999 666 ຫຼືເວັບໄຊ www.unitel.com.la. ຢູນິເທວ ໃຫ້ຊີວິດທີ່ສົດໃສ. ເປັນແນວໃດທ່ານຜູ້ຊົມ ທີ່ຈົບລົງໄປສອງສຽງເພງ ຂ້າພະເຈົ້າຄິດວ່າຈະຖືກໃຈທ່ານຜູ້ຊົມບໍ່ຫຼາຍກໍໜ້ອຍເນາະກຸດເນາະ. ໂດຍ ແມ່ນແລ້ວເນາະ ກໍຄືກ້າວມາສູ່ໄລຍະນີ້ກໍເປັນໄລຍະທີສອງນັ້ນເອງ. ແມ່ນແລ້ວ. ຄືເປັນໄລຍະແມັກ ພາທ່ຽວ ແມັກພາຊິມ ນັ້ນເອງເນາະ. ແຕ່ວ່າມື້ນີ້ອ້າຍນ້ອຍຊິພາເຮົາໄປໃສ? ມື້ນີ້ນ້ອຍຈະພາທ່ານຜູ້ຊົມໄປຊົມການປະມວນພາບການແຂ່ງຂັນກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ ກໍຄືໄກ່ພູໂອກເກມເນາະ. ຫາກໍແລ້ວໄປຫວ່າງເດືອນແລ້ວນີ້ເອງເນາະ ອ້າຍນ້ອຍເນາະ. ແມ່ນແລ້ວ. ແລ້ວກໍພ້ອມກັນນີ້ ທ່ານກໍຍັງຈະໄດ້ຟັງສຽງສຳພາດຂອງທ່ານ ບົວເງິນ ຊາວພູວົງ ລັດຖະມົນຕີຊ່ວຍວ່າການກະຊວງຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວ. ໂດຍ ແລ້ວພ້ອມກັບການປະມວນຜົນເນາະ ການແຂ່ງຂັນ ການເປີດພິທີການແຂ່ງຂັນກິລາແຫ່ງຊາດວ່າຊັ້ນຊະ ອ້າຍນ້ອຍເນາະ. ເຈົ້າ ແມ່ນແລ້ວ. ຄັນຖ້າພ້ອມແລ້ວ ພວກເຮົາໄປຊົມກັນເລີຍ. ໄປ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 9 ຊຶ່ງແຂວງຫຼວງພະບາງຂອງພວກເຮົາໄດ້ເປັນເຈົ້າພາບ. ບັນຍາກາດຂ້າງຫຼັງຂອງຂ້າພະເຈົ້າໃນຕອນນີ້ກໍຄືປະຕູທາງເຂົ້າສູ່ສະໜາມກິລາ. ເຈົ້າທ່ານຜູ້ຊົມ, ຕອນນີ້ນ້ອຍກຳລັງຢູ່ກັບທ່ານ ບົວເງິນ ຊາວພູວົງ ລັດຖະມົນຕີຊ່ວຍກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ເປັນຈັ່ງໃດອ້າຍ ສະບາຍດີບໍ່? ເຈົ້າ ສະບາຍດີເນາະ ສະບາຍດີ. ຢາກຖາມອ້າຍວ່າ ໃນງານເປີດ ແລະ ປິດກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງນີ້ເນາະ ໃນນາມອ້າຍເປັນຜູ້ຮັບຜິດຊອບວຽກງານດັ່ງກ່າວເນາະ ເຈົ້າ ມີຄວາມຮູ້ສຶກ ແລ້ວກໍມີຄວາມພາກພູມໃຈເປັນຈັ່ງໃດ? ເຈົ້າ ກ່ອນອື່ນຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຕໍ່ນ້ອງນັກຂ່າວທີ່ໄດ້ມີໂອກາດໄດ້ມາໂອ້ລົມກັນເນາະ. ກໍຄືຮູ້ກັນແລ້ວວ່າມື້ນີ້ວັນທີ 13 ເດືອນທັນວາ ປີ 2011 ເປັນມື້ເລີກງາມຍາມດີທີ່ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງເປັນເຈົ້າພາບ. ຂ້າພະເຈົ້າດີໃຈຫຼາຍ ເພາະວ່າເມືອງຫຼວງພະບາງ ກໍຄືຊາວຫຼວງພະບາງຂອງພວກເຮົາ ແມ່ນເປັນແຫຼ່ງວັດທະນະທຳທີ່ອຸດົມສົມບູນ ຈະແມ່ນສຽງຂັບສຽງລຳ ຂັບທຸ້ມຂັບສະຫຼາງ ສາມຊ່າວ ຫຼອດໄຂ່ສອງຄອນ ແລ້ວກະຂັບເຕີມຂັບມົ້ງ ການນຸ່ງການຖື ການຟ້ອນແບບນາງແກ້ວ ຫຼືວ່າການນຸ່ງແບບນາງສັງຂານ ຫຼືວ່າການນຸ່ງໄປວັດໄປວາ ຍາມກິນແກ້ວກິນດອງ ຍາມບຸນຍາມທານ. ເຈົ້າ ແລະນອກນັ້ນສຽງເວົ້າກໍເປັນສຽງທີ່ມີຄວາມນິ້ມນວນອ່ອນຫວານ ຢາກເວົ້າ ນອກນັ້ນເຮົາກໍຍັງມີວັດວາອາຮາມ ມີປູຊະນີຍະສະຖານ ເຈົ້າ ທີ່ບັນພະບຸລຸດພວກເຮົາໄດ້ສ້າງສາມາເປັນເວລາຫຼາຍພັນປີ. ເຈົ້າ ກະທີ່ຈົບລົງໄປແລ້ວນັ້ນກໍຄືຄຳບັນຍາຍຂອງທ່ານ ບົວເງິນ ຊາວພູວົງເນາະ ທີ່ວ່າເພິ່ນໄດ້ເວົ້າວ່າຄວາມເປັນມາເປັນແນວໃດໃນກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງນີ້ເນາະ. ແລ້ວກໍຂ້າພະເຈົ້າເປັນຜູ້ໜຶ່ງທີ່ວ່າເປັນຄົນແຂວງຫຼວງພະບາງ ກໍຮູ້ສຶກດີອົກດີໃຈຫຼາຍເນາະ ທີ່ວ່າໄດ້ມາເປັນເຈົ້າພາບຮ່ວມໃນງານຄ່ຳຄືນມື້ ໃນງານຄັ້ງນີ້ເນາະ ຕື່ນເຕັ້ນເນາະ. ກໍສະນັ້ນກໍຂໍຂອບໃຈນຳທ່ານ ບົວເງິນ ຫຼາຍໆເນາະ. ເຈົ້າ ຂອບໃຈ ຂອບໃຈ ເຈົ້າ ຂອບໃຈ. ຟັງສຽງໄກ່ຜູກພັນ ເປັນສັນຍານບອກເຕືອນໃຫ້ເຮົາ ໄກ່ຜູກກົງຄໍຂັນຍາມເຊົ້າ ໃຫ້ພີ່ນ້ອງເຮົາ ຮີບຕື່ນນອນຂຶ້ນມາ ກ້າວໄປດ້ວຍໃຈມຸ່ງຫວັງ ລວມພະລັງສູ່ການພັດທະນາ ໄກ່ຜູກນຳໂຊກໄຊມາຫາ ສົມປາດຖະໜາ ປວງປະຊາທັງຫຼາຍ ໄກ່ຜູກ ໄກ່ຜູກ ເປັນສັນຍະລັກ ເປັນສັນຍະລັກ ນຳຄວາມສຸກສັນ ສູ່ງານກິລາຍິ່ງໃຫຍ່ ຊາວເມືອງເບີກບານແຈ່ມໃສ ພູມໃຈໄດ້ຕ້ອນຮັບທຸກທ່ານ. ເຈົ້າຜູ້ແກ້ມປາວາ. ເຈົ້າ ຕອນນີ້ທ່ານຜູ້ຊົມ ການເປີດພິທີກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ ກໍໄດ້ເປີດຢ່າງເປັນທາງການແລ້ວ ຊຶ່ງຢູ່ທາງຂ້າງຫຼັງຂອງຂ້າພະເຈົ້ານີ້ກໍຄືທີມນັກກິລາ ແລ້ວກໍຜູ້ເຂົ້າຮ່ວມຢ່າງເປັນທາງການເນາະ. ສ້າງຊາດລາວນີ້ໃຫ້ຮຸ່ງແມ່ນຈະເລີນ. ອ້າຍນ້ອຍ ເອົາເປັນວ່າຕອນນີ້ກຸ້ນມີເລື່ອງໜຶ່ງທີ່ຈະມາບອກໃຫ້ອ້າຍນ້ອຍຟັງ ແລະ ກໍທ່ານຜູ້ຊົມໄດ້ຮັບຮູ້ກັນຄື ໂດຍຕອນນີ້ພວກເຮົາຫັ້ນຈະຂໍເອົາໃຈແມ່ຍິງໂດຍສະເພາະເລີຍເນາະ ເພາະວ່າຊ່ວງນີ້ກໍຊ່ວງປີໃໝ່ແລ້ວ. ເອົາໃຈແມ່ຍິງແລ້ວ ຜູ້ຊາຍເດ ເອົາໄວ້ອາທິດໜ້າຫວາ? ຜູ້ຊາຍໄວ້ອາທິດໜ້າກ່ອນກໍໄດ້. ເອົາໃຈແມ່ຍິງໂດຍສະເພາະກ່ອນເນາະ ເພາະວ່າປີນີ້ນີ້ກໍປີໃໝ່ ບາງທີບາງຄູ່ກໍອາດຈະແຕ່ງງານໄປແລ້ວ ບາງຄູ່ກໍກຳລັງຈະແຕ່ງ. ເຈົ້າ ແຕ່ວ່າຢາກໃຫ້ແມ່ຍິງເຂົາຟັງເລື່ອງນີ້ໄວ້ກ່ອນເນາະ. ອ້າຍນ້ອຍເຄີຍໄດ້ຍິນບໍ່ວ່າເລືອກຄູ່ຜິດຄິດຈົນຕາຍ? ໂຕນີ້ເຄີຍໄດ້ຍິນຢູ່ ຄຳສຸພາສິດທີ່ເພິ່ນເວົ້າວ່າເລືອກຄູ່ຜິດຄິດຈົນຕາຍ. ເຈົ້າ ຈະເປັນແນວໃດ? ຈະເປັນແນວໃດ? ໃຫ້ກູດອ່ານໃຫ້ຟັງ. ມັນພໍດີຖືກກັບທີ່ກູດຈະນຳສະເໜີທ່ານຜູ້ຊົມໄດ້ຟັງຕອນນີ້ເລີຍເນາະ. ກໍຄືເລືອກຄູ່ຜິດຄິດຈົນຕາຍນີ້ ກໍຄືມີຢູ່ແປດຂໍ້ທີ່ຜູ້ຍິງຄວນຄິດກ່ອນທີ່ຈະແຕ່ງງານ. ໂອເຄ ຟັງໃຫ້ດີໆເນາະ. ໜຶ່ງ ຢ່າແຕ່ງງານ ເພາະຢ້ານວ່າຈະບໍ່ໄດ້ແຕ່ງ. ຄິດວ່າ. ສອງ ຢ່າແຕ່ງງານ ເພາະທ່ານຢາກອອກຈາກຄອບຄົວ. ຄິດວ່າຄອບຄົວຫຍຸ້ງຍາກຫຼາຍບໍ? ບຶດດຽວ ຄິດວ່າຄອບຄົວຫຍຸ້ງຍາກຫຼາຍຫວາ? ຢ່າແຕ່ງງານເມື່ອທ່ານກຳລັງອົກຫັກ ຫຼື ເພື່ອຕ້ອງການປະຊົດແຟນເກົ່າ. ໂອ້ ໂຕນີ້ໜັກເນາະ. ໜັກເນຍ. ໜັກ ໜັກ. ສີ່ ຢ່າແຕ່ງງານເພາະທ່ານສົງສານເຂົາ. ຫ້າ ຢ່າແຕ່ງງານເພາະຫຼົງໃນຮູບຮ່າງໜ້າຕາຊັບສົມບັດຂອງເຂົາພຽງຢ່າງດຽວ. ຫົກ ຢ່າແຕ່ງງານເພາະຢາກໜີຕົວເອງ. ເຈັດ ຢ່າແຕ່ງງານເພາະຄິດວ່າຈະປ່ຽນນິໄສເຂົາໄດ້. ແປດ ຂໍ້ສຸດທ້າຍເນາະ ຢ່າແຕ່ງງານເພາະຄວາມເຫງົາ. ອ້າຍນ້ອຍຄິດວ່າອ້າຍນ້ອຍຢາກຟັງຂໍ້ໃດທີ່ກ່າວວ່າຖືກໃຈທີ່ສຸດ? ທີ່ຜ່ານມາແປດຂໍ້ນີ້ເນາະ. ແມ່ນ. ອ້າຍນ້ອຍຈະດົນສອງຄຳຖາມ. ແມ່ນ. ໜຶ່ງ ສອງຂໍ້ເນາະ. ໜຶ່ງ ຢ່າແຕ່ງງານເພາະຮູບຮ່າງໜ້າຕາ ແລະ ຊັບສົມບັດຂອງເຂົານັ້ນເອງເນາະ. ເອົາລະ ທ່ານຜູ້ຊົມກໍຄົງຢາກຈະຟັງຄຳອະທິບາຍແລ້ວເນາະ. ມື້ນີ້ກູຈະຂໍອະທິບາຍພຽງສອງຂໍ້ກ່ອນເນາະ ແລະ ອີກຕື່ມສອງຂໍ້ ພວກເຮົາຈະຄ່ອຍສະເຫຼີຍໄປເທື່ອຂໍ້ເທື່ອຂໍ້ໄປເນາະ. ແມ່ນແລ້ວ. ອີກຕື່ມສອງຂໍ້ ແລ້ວຄ່ອຍເຈີກັນໃນມື້ໜ້າ ກູຈະສະເຫຼີຍໃຫ້ຟັງແນ່ນອນເນາະ ຕ້ອງຕິດຕາມຊົມໄດ້ແລ້ວອະ. ຂໍ້ນີ້ອະທິບາຍວ່າ ຂໍ້ຢ່າແຕ່ງງານເນາະ ເພາະຫຼົງໃນຮູບຮ່າງໜ້າຕາຊັບສົມບັດຂອງເຂົາພຽງຢ່າງດຽວນີ້ກໍຄື ຮູບຮ່າງ ເພິ່ນວ່າຊີ້ເນາະ ຮູບຮ່າງ ໜ້າຕາ ຊັບສິນ ເປັນຂອງນອກກາຍ ເປັນເປືອກນອກທີ່ທ່ານອາດບໍ່ຮູ້ວ່າ ຊຶ່ງອາດມີເນື້ອແທ້ທີ່ເນົ່າຢູ່ຂ້າງໃນ. ແຕ່ວ່າຄວາມຈິງແລ້ວ ແມ່ນບໍ່? ຄູ່ທີ່ດີມັນຕ້ອງເປັນແບບນີ້ນ້ອຍ. ເນົ່າຫຼາຍບໍ່? ເນົ່າຫຼາຍບໍ່? ແມ່ນ ຈົນມີກິ່ນອອກມາແຫຼະ ອອກມາທາງປາກເຕັມ. ທີ່ຈິງແລ້ວມັນເປັນເນື້ອຜູ້ຊາຍທີ່ດີເນາະ ຄວາມມີນ້ຳໃຈ ມານະອົດທົນຂອງຄົນຄືເສັ້ນທາງທີ່ບົ່ງບອກວ່າຄົນນັ້ນມີຄວາມໜັກແໜ້ນ. ນີ້ແຫຼະຖືກຕ້ອງທີ່ສຸດ. ອີກຕື່ມຂໍ້ໜຶ່ງ ຢ່າແຕ່ງງານເມື່ອທ່ານກຳລັງອົກຫັກ ຫຼື ເພື່ອຕ້ອງການປະຊົດແຟນເກົ່າ. ອັນນີ້ທີ່ໄດ້ບອກວ່າມັນໜັກແມ່ນບໍ່? ແມ່ນແລ້ວ. ແຕ່ງງານປະຊົດເຂົາໄປເລີຍຊີ້ນະ. ຈິງໆແລ້ວຄວນຟັງນີ້ເນາະ ໄລຍະນີ້ເປັນໄລຍະທີ່ໝອກຄວັນກຳລັງປົກຄຸມຊີວິດ. ທ່ານຄວນລໍຖ້າໃຫ້ທຸກຢ່າງແຈ່ມໃສເສຍກ່ອນ ແລ້ວທ່ານຈະເຫັນພາບແຈ້ງຂຶ້ນ. ໂອ້ ອັນນີ້ເພິ່ນອາດຈະໝາຍຄວາມວ່າບໍ່ຄວນເຮັດຫຍັງໄປແບບໃຈຮ້ອນເນາະ. ເຮົາກໍຄວນຟັງເຫດຟັງຜົນຂອງແຕ່ລະຄົນກ່ອນ ຖືກກັນແລ້ວກໍຖືວ່າໂອເຄ ແລ້ວຄ່ອຍດີກັນຄືເກົ່າ. ບໍ່ຕ້ອງວ່າ ເອີຍ ຜິດກັນປຸບແລ້ວກໍໄປມີແຟນໃໝ່ນະ. ເຈົ້າ ແມ່ນແລ້ວເນາະ ທ່ານຜູ້ຊົມເນາະ. ຄະຕິເຕືອນໃຈຂໍ້ນີ້ກໍຢາກໃຫ້ທ່ານຜູ້ຊົມເອົາມາຕຶກຕອງໃຫ້ມັນດີເນາະ ແມ່ນ ວ່າຢ່າແຕ່ງງານປະຊົດ ຫຼືວ່າແນວໃດແນວໜຶ່ງເນາະ. ມີຄູ່ຮັກທີ່ ຖ້າທ່ານວ່າອົກຫັກໄປແລ້ວ ທ່ານຍັງມີໝູ່ເພື່ອນ ມີພໍ່ມີແມ່ ທ່ານຕ້ອງຄິດວ່າ ກ່ອນເຮົາຈະໄດ້ສ່ຳນີ້ເນາະ ພໍ່ແມ່ເຮົາຮັກເຮົາສ່ຳໃດເນາະ ແລ້ວກໍໝູ່ເພື່ອນຮັກເຮົາສ່ຳໃດເນາະ ໃຫ້ເອົາໄປຄິດນຳກັນເນາະ. ແມ່ນ ທີ່ຈິງແລ້ວບໍ່ຄວນແຕ່ງເລີຍ ຢູ່ໂສດແຫຼະດີທີ່ສຸດເນາະ. ອັນນີ້ມາຮອດນີ້ກໍຖືວ່າເວົ້າຍາວໄປແລ້ວເນາະ. ເຈົ້າ ເຮົາຈະໄປພັກຊົມອີກສອງສຽງເພງກັນກ່ອນ ແລ້ວຈຶ່ງມາໃນໄລຍະ ຕໍ່ໄປເນາະ ຕໍ່ໄປ. ຖ້າພ້ອມແລ້ວ ໄປຊົມກັນເລີຍ. ເປີດໂລກ 3G ໂລກແຫ່ງເຕັກໂນໂລຈີ ແລະ ຄວາມໄວ ຕອບສະໜອງທ່ານດ້ວຍການບໍລິການທີ່ລ້ຳຍຸກ ເຊັ່ນ ອິນເຕີເນັດຜ່ານໂທລະສັບມືຖື ໂດຍເຄືອຂ່າຍໄຟເບີອອບຕິກທີ່ທັນສະໄໝ ຫຼື ຢູນິດ 3G ທີ່ຈະບໍ່ເຮັດໃຫ້ທ່ານພາດໂອກາດສຳຄັນອີກຕໍ່ໄປ ບໍ່ວ່າທ່ານຈະຢູ່ຈຸດໃດໃນປະເທດລາວ. ສະໜອງທ່ານດ້ວຍອຸປະກອນການສຶກສາທີ່ມີຄຸນນະພາບສູງ, ເຕັກໂນໂລຈີຂໍ້ມູນສື່ສານແບບບຣອດແບນທີ່ມີຄວາມໄວສູງ, ໃຫ້ຄອບຄົວທ່ານໄດ້ຢູ່ໃກ້ກັນສະເໝີ, ຕື່ມເຕີມລົດຊາດທີ່ທ່ານຊື່ນຊົມດ້ວຍເອັມຄລິບ, ມ່ວນຊື່ນກັບໂລກດົນຕີ ແລະ ສຽງເພງກັບໄອມິວ ໄລຍະນີ້ກໍເປັນໄລຍະທີ່ບໍ່ຢາກໃຫ້ຮອດເລີຍ ອ້າຍນ້ອຍ. ເປັນຫຍັງບໍ່ຢາກໃຫ້ຮອດ? ເປັນໄລຍະສຸດທ້າຍ. ໄລຍະສຸດທ້າຍແລ້ວວະນີ້? ໂດຍ ແມ່ນແລ້ວ ເຊິ່ງເປັນໄລຍະທີ່ພວກເຮົາກໍ ເຮົາວ່າບໍ່ໄດ້ເນາະ ເພາະວ່າມັນເປັນເວລາທີ່ເຮົາຫ້າມບໍ່ໄດ້. ເຖິງວ່າເຮົາຈະຈາກກັນໄປໃນວັນນີ້ ແຕ່ວ່າເຮົາເປັນຈຸດເລີ່ມຕົ້ນທີ່ເຮົາຈະພົບກັນໃນວັນໜ້າເນາະ. ເຈົ້າ, ກ່ອນຈາກກັນໄປໃນວັນນີ້ເນາະ ພວກເຮົາສອງຄົນຂໍຝາກລາຍການຂອງພວກເຮົາໄວ້ກັບທ່ານຜູ້ຊົມທາງບ້ານ ຫຼືວ່າມິດເພງລາຍການ ຫຼືວ່າແຟນລາຍການເນາະ. ແມ່ນ. ທາງລາຍການ Music Max ຂອງພວກເຮົານີ້ ເນາະ. ລາຍການຂອງພວກເຮົາຈະຢູ່ໄດ້ດົນຢູ່ໄດ້ນານກໍຍ້ອນທ່ານຜູ້ຊົມເນາະ. ເຈົ້າ, ແມ່ນແລ້ວ. ສາມາດຂຽນຄຳຕຳໜິຕິຊົມສົ່ງມາທາງ SMS ຫຼືວ່າອາດຈະເຂົ້າມາທາງ Facebook ຂອງພວກເຮົາທີ່ໄດ້ໂຊຂຶ້ນຕາມ ໜ້າຈໍໃນຂະນະນີ້ເນາະ. ແລ້ວກໍອີກຢ່າງໜຶ່ງ ສິ່ງທີ່ຂາດບໍ່ໄດ້ກໍຄືຜູ້ໃຫຍ່ໃຈດີທີ່ໃຫ້ການສະໜັບສະໜູນ ແມ່ນ ຫຼັກກໍຄືບໍລິສັດ Unitel ໃຫ້ຊີວິດທີ່ສົດໃສ. ແລ້ວກໍຂໍຂອບໃຈມາທາງໂທລະພາບແຫ່ງຊາດລາວຊ່ອງ 3 ເນາະ ທີ່ໄດ້ເປີດໂອກາດໃຫ້ພວກເຮົາໄດ້ເອົາຜົນງານນີ້ໃຫ້ທ່ານຜູ້ຊົມນັ້ນໄດ້ຊົມ ແລະ ໄດ້ຮັບຟັງກັນເນາະ. ເຈົ້າ, ແລ້ວກໍກ່ອນຈາກກັນໄປໃນວັນນີ້ ພວກເຮົາກໍມີຄຳຄົມເລັກໆນ້ອຍໆເນາະ ມາຝາກໃຫ້ທ່ານຜູ້ຊົມເປັນຄະຕິເຕືອນໃຈ. ນັ້ນກໍຄືໄວລຸ້ນດີ ໄວລຸ້ນທັນສະໄໝ ຕ້ອງຫ່າງໄກຢາເສບຕິດນັ້ນເອງເນາະ. ເຈົ້າ, ສຳລັບມື້ນີ້ພວກເຮົາສອງຄົນຂໍກ່າວຄຳວ່າ ສະບາຍດີ.